ໂຄງການປະກວດດົນຕີເບຍລາວແບນຊາເລັນ ມີຈຸດດີຢູ່ຫຼາກຫຼາຍຢ່າງເນາະ, ບໍ່ວ່າຈະເປັນກ່ຽວກັບການສະແດງອອກຂອງນັກດົນຕີ, ເພາະວ່າໃນປັດຈຸບັນນີ້ນັກດົນຕີລຸ້ນໃໝ່ແມ່ນມີເວທີທີ່ກວ້າງທີ່ຈະໃຫ້ເຂົາເຈົ້າມາສະແດງຄວາມສາມາດ. ວົງການດົນຕີຢູ່ໃນບ້ານເຮົາປັດຈຸບັນນີ້ກໍຖືວ່າມີເປັນບາງສ່ວນເນາະ, ແຕ່ວ່າຢາກຈະໃຫ້ວົງການດົນຕີຂອງບ້ານເຮົານີ້ມີຄວາມກ້າວໜ້າຂຶ້ນກວ່ານີ້, ໂດຍສະເພາະແລ້ວກ່ຽວກັບນັກດົນຕີປັດຈຸບັນນີ້ແມ່ນມີແຕ່ນັກຮ້ອງ, ມີແຕ່ນັກເສບທີ່ເປັນໂຟກຊອງ. ສະນັ້ນປັດຈຸບັນນີ້ເຮົາຕ້ອງການຢາກຈະເຫັນຝີມືຂອງນັກດົນຕີແທ້ໆ, ຫຼິ້ນເປັນວົງແທ້ໆ. ໂຄງການເບຍລາວແບນຊາເລັນປີທີ່ຜ່ານມາແມ່ນເປັນປີເລີ່ມຕົ້ນ, ແຕ່ວ່າມັນກໍປະສົບຜົນສຳເລັດ. ເພາະສະນັ້ນປີທີ່ຜ່ານມານີ້ ພວກເຮົາສັງເກດເຫັນວ່າມີຄວາມຄຶກຄື້ນ, ມີຄວາມຕື່ນຕົວຂອງນັກດົນຕີຫຼາຍຄົນນະ. ເພາະສະນັ້ນແລ້ວຖືວ່າເປັນການດີທີ່ສຸດທີ່ເປັນການປູພື້ນໃຫ້ກັບປີນີ້. ໃນໂຄງການຂອງເບຍລາວແບນຊາເລັນນີ້ ເຮົາບໍ່ຕ້ອງການຄົນເກັ່ງ, ແຕ່ເຮົາຢາກຈະໄດ້ນັກດົນຕີທີ່ມີຝີມື, ຫຼິ້ນເຂົ້າກັນໄດ້, ແລ້ວຫຼິ້ນແບບຟີລແທ້ໆ, ບໍ່ແມ່ນກັອບປີ້ຈາກໃຜມາ, ເປັນໂຕຂອງຕົວເອງ, ເຮົາຈຶ່ງຈະສາມາດບອກເຂົາເຈົ້າຮູ້ວ່າ ນີ້ຄືນັກດົນຕີຈາກປະເທດລາວ.